ທີສອງກໍໂຫດສົມຄວນເນາະ. ດ່ານທີໜຶ່ງສູງສຸດ 15 ດ່ານທີສອງນີ້ຊິປະມານເທົ່າໃດ? 13 ແລ້ວຕອນນີ້. ທາງໜ້າມີອ້າຍຈິດຕະວົງກັບພີ່ນ້ອຍເນາະ ທາງໜ້າອີກແມ່ນໂດ. ດ່ານນີ້ຫາກບໍ່ສູງປານໃດເນາະ ຫາກຍາວປະມານ 12 13% ນັ້ນ. ໃຫ້ວົງຈອດລະ ພັກຜ່ອນກ່ອນໄດ໋ ເຮັດຈັ່ງໃດ? ພັກຜ່ອນກ່ອນ ຄ່ອຍຂຶ້ນເນາະ. ຄວາມສູງຖືວ່າຍັງທຳມະດາຢູ່ 11% ນີ້ ເຮົາຄ່ອຍວິນຂຶ້ນກໍໄດ້. ໂອ້ 15 ລະ ສ່ຳກັບດ່ານທີໜຶ່ງ. ໂຕນີ້ມີສອງພັກ. ໂອເຄ. ເຮົາຜ່ານດ່ານນີ້ໄດ້ແລ້ວກໍຖືວ່າສະບາຍແລ້ວເນາະ ເພາະວ່າຈາກດ່ານນີ້ຈະລົງເຂົາສູ່ຈຸດຊົມວິວ ລົງຕົງນີ້ຂຶ້ນອີກໜ້ອຍໜຶ່ງ ຫາຈຸດຊົມວິວ. ດ່ານນີ້ຖືວ່າສູງທຸກຄົນເນາະ ອາດໄດ້ຢືນຂຶ້ນແລ້ວ. ຖ້າຂຶ້ນໄປຮຸ່ນລອຍກໍເຈັບຫົວນະ. 15 ຄືກັນຕອນນີ້ເນາະ 17%. ດ່ານນີ້ມີສາມວັກພຸ້ນເນາະ. ໂອ້ ຄ່ອຍດີເປັນທຳມະດາ ເລື່ອງກໍເຍອະແລ້ວ. ກິໂລແມັດກໍທີ່ 27 ກິໂລເລີຍ. ມີຕົວນີ້ລະສະບາຍລະ. 18%. ໂອ້ ໂອ້.